ໃນວັນນີ້ທີ່ໄດ້ນຳພະພອນຜ່ານຄຳຂອງພະເຈົ້າມາສູ່ຊີວິດຂອງພີ່ນ້ອງທັງຫຼາຍເນາະ. ດີໃຈໄດ້ກັບມາແບ່ງປັນໜູນໃຈພີ່ນ້ອງຢູ່ທີ່ຄຣິສຕະຈັກຂ່າວປະເສີດນາໄຊອີກຄັ້ງໜຶ່ງເນາະ. ດົນໆກໍໝູນວຽນກັນມາເພື່ອແບ່ງປັນພະພອນຂອງພະຜູ້ເປັນເຈົ້າສູ່ຊີວິດຂອງພວກເຮົາທັງຫຼາຍ. ພີ່ນ້ອງທີ່ຮັກໃນອົງພະເຢຊູຄຣິສເຈົ້າ, ພະຄຳທີ່ຂ້າພະເຈົ້າຢາກຈະໜູນໃຈພີ່ນ້ອງໃນເຊົ້າວັນນີ້ກໍຢູ່ໃນ 2 ໂກລິນໂທ ບົດທີ 5 ຂໍ້ທີ 17. 2 ໂກລິນໂທ ບົດທີ 5 ຂໍ້ທີ 17 ກ່າວວ່າດັ່ງນີ້: ເຫດສະນັ້ນ, ຖ້າຜູ້ໃດຢູ່ໃນພະຄຣິດ, ຜູ້ນັ້ນກໍເປັນຄົນທີ່ຖືກສ້າງຂຶ້ນໃໝ່ແລ້ວ. ຖານະເກົ່າເຫຼົ່ານັ້ນກໍລ່ວງໄປແລ້ວ. ເບິ່ງແມ້ກາຍເປັນສິ່ງໃໝ່ໆທັງນັ້ນ. ຮ່ວມໃຈກັນພາວະນາອະທິຖານ. ພະຜູ້ເປັນເຈົ້າຊົງຍິ່ງໃຫຍ່, ໂມທະນາສັນລະເສີນພະເຈົ້າ ສຳລັບຄວາມຮັກອັນຍິ່ງໃຫຍ່ທີ່ປະທານແກ່ລູກທັງຫຼາຍໃນທີ່ນີ້, ລູກຊາຍລູກຍິງທີ່ພະອົງໄດ້ຊົງເລືອກມາຢູ່ຕໍ່ໜ້າພະພັກຂອງພະຜູ້ເປັນເຈົ້າຢູ່ທີ່ພະວິຫານຂອງພະອົງ. ຢາກຈະໃຫ້ພະພອນຝ່າຍຈິດວິນຍານ ກໍຄືພະຄຳອັນສັກສິດຂອງພະອົງ ຈະມາຫຼໍ່ລ້ຽງຊີວິດໃຫ້ຈະເລີນໃຫຍ່ຂຶ້ນຢູ່ໃນຄວາມເຊື່ອ ແລະ ນ້ຳພະວິນຍານບໍລິສຸດເຈົ້າຈະເຄື່ອນໄຫວໃນທີ່ນີ້ ໃຫ້ລູກໄດ້ເຂົ້າໃຈເຖິງນ້ຳພະໄທ ແລະ ເຂົ້າໃຈເຖິງທາງອັນຊອບທຳຂອງພະອົງທີ່ຢາກຈະເປີດເຜີຍໃນຊີວິດຂອງລູກທັງຫຼາຍ. ດັ່ງນັ້ນຈຶ່ງອະທິຖານຂໍການຊົງນຳພາໃນພະນາມພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ເດືອນນີ້ກໍເປັນເດືອນທີ 3 ຂອງປີ 2025 ແລ້ວເນາະ, ຂອງປີ 2025. ແຕ່ກ່ອນຈະຮອດປີໃໝ່ນີ້ນະ 2025 ນີ້ ຫຼາຍຄົນກໍຄາດຫວັງຫຼາຍຢ່າງເນາະ, ຫຼາຍຄົນກໍປາດຖະໜາຫຼາຍສິ່ງ, ຢາກຈະໃຫ້ສິ່ງໃໝ່ໆເຂົ້າມາໃນຊີວິດ, ຢາກຈະໃຫ້ຫຼາຍຢ່າງທີ່ວ່າເກີດຂຶ້ນ. ແຕ່ວ່າເດືອນນີ້ເປັນເດືອນທີ 3 ແລ້ວຂອງປີ 2025 ຫຼາຍຄົນກໍຍັງບໍ່ທັນໄດ້ພົບ, ຫຼາຍຄົນກໍຍັງບໍ່ທັນໄດ້ພໍ້, ຫຼາຍຄົນກໍຍັງບໍ່ທັນໄດ້ຮັບ. ເພາະວ່າຫຍັງພີ່ນ້ອງ? ຄົນຈຳນວນຫຼາຍເນາະ ໃນໂລກນີ້ ບໍ່ວ່າຈະເປັນຄຣິສຕຽນ ຫຼື ບໍ່ເປັນຄຣິສຕຽນກໍຕາມ, ເມື່ອຈະຮອດປີໃໝ່ ເຮົາຈະມີຄວາມຕັ້ງໃຈໃໝ່ເນາະ, ໂດຍສະເພາະແມ່ນຢູ່ປະເທດຂອງພວກເຮົານີ້ນະພີ່ນ້ອງ, ສະຫຼອງມີຫຼາຍປີໃໝ່ເນາະ, ຂອບຄຸນພະເຈົ້າເນາະ, ຈຶ່ງມີຫຼາຍໂອກາດເນາະ. ປີໃໝ່ສາກົນກໍຜ່ານໄປແລ້ວ, ຕໍ່ມາປີໃໝ່ທີ່ເປັນທາງການກໍແມ່ນປີໃໝ່ຫວຽດ, ປີໃໝ່ຈີນ, ປີໃໝ່ເກົາຫຼີເນາະ, ຕໍ່ມາກໍຈະແມ່ນປີໃໝ່ລາວເນາະ. ດັ່ງນັ້ນຈະໃຫ້ໂອກາດເຮົາຄາດຫວັງເນາະ ສິ່ງໃໝ່ໆສະເໝີ, ເພາະວ່າຫຼາຍຢ່າງມັນຍັງບໍ່ໄດ້ເກີດຂຶ້ນ. ອັນນີ້ສຳລັບຄົນທົ່ວໄປໃນໂລກນີ້ເນາະ, ເພາະມັນມີປີໃໝ່ຕະຫຼອດ, ສຸດທ້າຍເອົາໄປເອົາມາກໍໝົດປີເອົາຊື່ໆ ເພາະວ່າຄາດຫວັງຕະຫຼອດເວລາເນາະ. ດັ່ງນັ້ນ ສິ່ງທີ່ຄຣິສຕຽນຈະຕ້ອງໄດ້ປະຕິບັດແມ່ນອັນໃດ? ເພາະວ່າເມື່ອປີໃໝ່ມາເຖິງພີ່ນ້ອງ, ຄວາມຕັ້ງໃຈລ້າໆນີ້ຈະບໍ່ເກີດຜົນເນາະ, ຈະບໍ່ເກີດຜົນ. ຕັ້ງໃຈສະເພາະປີໃໝ່ນັ້ນຈະບໍ່ເກີດຜົນ, ເພາະວ່າເຮົາຈະຕ້ອງເຮັດແນວໃດກໍໄດ້ໃຫ້ມັນມາກາຍເປັນຄວາມຈິງ, ກາຍເປັນຮູບປະທຳ. ເພາະວ່າປີໃໝ່ມັນກໍຈະກາຍເປັນປີເກົ່າເນາະ, ກໍຈະກາຍເປັນປີເກົ່າ ແລ້ວກໍບໍ່ມີຄວາມໝາຍອີກເນາະ, ບໍ່ມີຄວາມໝາຍອີກ. ດັ່ງນັ້ນເຮົາຈະເຮັດແນວໃດເພື່ອຮັກສາຄຸນຄ່າ ຫຼືວ່າຮັກສາຄວາມຕັ້ງໃຈເນາະ ທີ່ເຮົາຕັ້ງໃຈໄວ້ແລ້ວວ່າປີ 2025 ເຮົາຈະເຮັດນັ້ນເຮັດນີ້, ຢາກຈະໃຫ້ສິ່ງນັ້ນສິ່ງນີ້ເກີດຂຶ້ນ. ເຮົາຈະເຮັດແນວໃດຈະຮັກສາໃຫ້ມັນເປັນຮູບປະທຳໄວ້ພີ່ນ້ອງ? ເຮົາເຮັດແນວໃດຈະຮັກສາສິ່ງເຫຼົ່ານີ້ໄວ້, ສິ່ງທີ່ວ່າເຮົາຕັ້ງໃຈນະເນາະ, ຕັ້ງໃຈໄວ້ໃຫ້ເກີດເປັນຈິງເນາະ. ຕົວຢ່າງຊະ ປີ 2025 ນີ້ຢາກຈະຫຼຸດນ້ຳໜັກເນາະ 20 ໂລ ບອກແບບນີ້ນະ ຫຼືວ່າ 30 ໂລ, ພັດຊ່ວງນີ້ພັດຈັດໂປຕະຫຼອດຮ້ານອາຫານເນາະ, ມາສີ່ຈ່າຍສາມ ມາສີ່ຈ່າຍສອງ ແບບນີ້ ໜຶ່ງແຖມໜຶ່ງພີ່ນ້ອງ, ມັນອົດບໍ່ໄຫວແລ້ວເນາະ ເນາະ, ຕາກໍຈະໃຫຍ່ກວ່າທ້ອງແດ່ໜ້ອຍໜຶ່ງ ຄັນແມ່ນບຸບເຟ ອົດບໍ່ໄຫວເນາະ. ອົດບໍ່ໄຫວກໍໄປຕະຫຼອດເວລາເນາະ, ໄປຊີ້ນດາດຕະຫຼອດເວລາ. ສຸດທ້າຍເປັນແນວໃດພີ່ນ້ອງ? ນ້ຳໜັກຂຶ້ນເນາະ, ນ້ຳໜັກຂຶ້ນ. ອັນນີ້ບໍ່ແມ່ນແຕ່ພີ່ນ້ອງດອກ, ບາງທີພວກອາຈານກໍບໍ່ສາມາດຮັກສາຄວາມຕັ້ງໃຈໄວ້ວ່າຈະຫຼຸດນ້ຳໜັກຂະໜາດວ່ານ້ຳໜັກຂຶ້ນຕະຫຼອດເວລາເນາະ. ອາຈານຫຼາຍທ່ານກໍທ້ອງປຸ້ງເນາະ, ເພາະວ່າຫຍັງ? ເພາະວ່າບໍ່ສາມາດຫຼຸດນ້ຳໜັກໄດ້ເນາະ. ເມື່ອບໍ່ສາມາດຫຼຸດນ້ຳໜັກໄດ້ ຕັ້ງໃຈວ່າຈະຫຼຸດນ້ຳໜັກຊະ, ອັນນີ້ຄືຕົວຢ່າງເນາະ. ເມື່ອບໍ່ສາມາດຫຼຸດນ້ຳໜັກໄດ້ ສຸດທ້າຍກໍຖິ້ມໂທດໃຫ້ພະເຈົ້າເນາະ ວ່າ ໂອ້ ຂອບຄຸນພະເຈົ້າ, ພະເຈົ້າລ້ຽງດີເນາະ. ຕົວເອງນີ້ບໍ່ເຄີຍຜິດ, ແຕ່ວ່າຂອບຄຸນພະເຈົ້າຕະຫຼອດເວລາເນາະ. ອັນນີ້ຄືຕົວຢ່າງເນາະ, ມັນບໍ່ສາມາດເກີດເປັນຈິງຂຶ້ນມາໄດ້ ຖ້າວ່າເຮົາບໍ່ສາມາດຮັກສາຄວາມຕັ້ງໃຈນັ້ນໄວ້ໄດ້ເນາະ. ດັ່ງນັ້ນ 2 ໂກລິນໂທ ບົດທີ 5 ຂໍ້ທີ 17 ໄດ້ບອກເຄັດລັບຂອງຊີວິດໃໝ່. ຊີວິດໃໝ່ ເຮົາສາມາດຮັບໄດ້ໂດຍບໍ່ຕ້ອງລໍຖ້າ ຢູ່ໃນຊ່ວງປີໃໝ່ເນາະ, ຮັບໄດ້ຕະຫຼອດເວລາ ເພາະເປັນຊີວິດທີ່ວ່າພະເຈົ້າສ້າງຂຶ້ນ, ບໍ່ແມ່ນມະນຸດຄາດຫວັງເອງ ຫຼືຄິດເອງ ຫຼືວ່າຝັນເອົາເອງພີ່ນ້ອງ, ແຕ່ວ່າເປັນຊີວິດທີ່ວ່າພະເຈົ້າສ້າງຂຶ້ນມາໃຫ້ພວກເຮົານີ້ໄດ້ຮັບ ໂດຍບໍ່ຕ້ອງທີ່ວ່າລໍຖ້າເລີຍ. ເປັນຊີວິດແບບໃດ? ມີສາມລັກສະນະດ້ວຍກັນ. ຊີວິດທີ່ວ່າພະເຈົ້າມອບໃຫ້ແກ່ພວກເຮົາ ກໍຄືແມ່ນຊີວິດທີ່ບໍ່ແມ່ນຂອງເຮົາເອງ, ແຕ່ແມ່ນພະເຢຊູຄຣິດເຈົ້າເປັນເຈົ້າຂອງ. ອັນນີ້ເຮົາຕ້ອງຮູ້ຈັກວ່າຊີວິດເຮົານີ້ນະເນາະ, ເຮົາບໍ່ແມ່ນເຈົ້າຂອງ, ແຕ່ແມ່ນພະເຢຊູຄຣິດເຈົ້າເປັນເຈົ້າຂອງ. ໃຫ້ພະເຢຊູຄຣິດເຈົ້າເປັນເຈົ້າຂອງພີ່ນ້ອງ. ເພາະວ່າໃນພະຄຳນີ້ ເນາະ. 2 ໂກລິນໂທ ບົດທີ 5 ຂໍ້ທີ 17 ບອກວ່າ ເຫດສະນັ້ນ ຖ້າຜູ້ໃດຢູ່ໃນພະຄຣິດ ອັນດັບທີໜຶ່ງແມ່ນຢູ່ໃນພະຄຣິດ ໝາຍເຖິງຊີວິດຂອງເຮົານີ້ນະ ໃຫ້ພະເຈົ້າປົກຄອງທຸກສິ່ງເນາະ ປົກຄອງທຸກຢ່າງ ທັງຄວາມຝັນ ທັງຄວາມຫວັງ ທັງຄວາມຕັ້ງໃຈເນາະ ທັງເປົ້າໝາຍຂອງເຮົາ ໃຫ້ພະເຈົ້າປົກຄອງ ໃຫ້ພະເຈົ້າຄຸ້ມຄອງ ໃຫ້ພະເຈົ້າເບິ່ງແຍງ. ເພື່ອຫຍັງພີ່ນ້ອງ? ເພື່ອຊີວິດເຮົາຈະຢູ່ໃນພະຄຣິດເນາະ ເພື່ອຊີວິດໃນພະຄຣິດຈະເປັນຊີວິດທີ່ວ່າມີໄຊຊະນະເນາະ ມີໄຊຊະນະ ມີໄຊຊະນະຕະຫຼອດເວລາເນາະ ເພື່ອວ່າຊີວິດເຮົາຈະເປັນຊີວິດທີ່ວ່າຢູ່ໃນການເຊື່ອຟັງຂອງອົງພະຜູ້ເປັນເຈົ້າ. ຢູ່ໃນໂລມບົດທີ 6 ຂໍ້ທີ 11 ຢ່າງດຽວກັນນີ້ແຫຼະ ພວກເຈົ້າຈົ່ງຖືວ່າພວກເຈົ້ານີ້ຕາຍໄປແລ້ວຕໍ່ຄວາມຜິດບາບ ແຕ່ມີຊີວິດຢູ່ເພື່ອພະເຈົ້າໃນພະເຢຊູຄຣິດເຈົ້າ. ແລະ ໃນ 1 ໂກລິນໂທ ບົດທີ 1 ຂໍ້ 30 ກໍກ່າວໄວ້ອີກ ໂດຍພະອົງນັ້ນແຫຼະ ເຈົ້າທັງຫຼາຍຈຶ່ງຢູ່ໃນພະເຢຊູຄຣິດເຈົ້າ ຜູ້ຊົງເປັນປັນຍາຈາກພະເຈົ້າ ແລະ ຊົງເປັນຜູ້ເຮັດໃຫ້ເຮົາຊອບທຳ ແລະ ຊຳລະເຮົາໃຫ້ເປັນໄພ່ພົນທີ່ບໍລິສຸດຂອງພະເຈົ້າ ແລະ ຊົງໄຖ່ພວກເຮົາໃຫ້ລອດພົ້ນ. ເມື່ອເຮົາມອບຊີວິດໃຫ້ແກ່ພະເຢຊູຄຣິດເຈົ້າປົກຄອງຄຸ້ມຄອງຮັກສາ ພີ່ນ້ອງ, ເຮົາມີໄຊຊະນະເນາະ, ເຮົາມີຊີວິດທີ່ບໍລິສຸດ, ເຮົາມີຊີວິດທີ່ວ່າຊອບທຳເນາະ. ເພາະວ່າຫຍັງ? ເພາະວ່າສຳລັບພະເຈົ້າແລ້ວ ທຸກວັນເປັນວັນທີ່ດີ, ທຸກປີເປັນປີທີ່ດີ. ເພາະວ່າທຸກປີເປັນປີຂອງພະຜູ້ເປັນເຈົ້າ, ເປັນປີຂອງພະເຢຊູຄຣິດເຈົ້າ, ເປັນ ຄ.ສ. ຄຣິສຕະສັກກະລາດ ແມ່ນປີຂອງພະເຢຊູຄຣິດເຈົ້າ, ຄັນແປເປັນພາສາລາວເນາະ, ແມ່ນປີຂອງພະເຢຊູຄຣິດເຈົ້າ. ໝາຍຄວາມວ່າທຸກປີນີ້ແມ່ນປີທີ່ດີສຳລັບຜູ້ທີ່ເຊື່ອທັງຫຼາຍ ພີ່ນ້ອງ. ບໍ່ມີປີທີ່ບໍ່ດີ, ບໍ່ມີປີທີ່ເຮັດຫຍັງບໍ່ຂຶ້ນບໍ່ເກີນ ພີ່ນ້ອງ. ທຸກປີເມື່ອເຮົາມອບຊີວິດເຮົາໃຫ້ກັບອົງພະເຢຊູຄຣິດເຈົ້າ ເປັນປີທີ່ດີທັງນັ້ນ ແລະ ທຸກວັນກໍເປັນວັນທີ່ດີເນາະ, ເພາະວ່າເປັນປີທີ່ວ່າ ເປັນວັນທີ່ວ່າພະເຈົ້ານັ້ນຄຸ້ມຄອງຮັກສາເບິ່ງແຍງພວກເຮົາຢູ່. ແລະ ຂໍ້ທີສອງ ຊີວິດຂອງພວກເຮົານີ້ນະ ບໍ່ໄດ້ມາດ້ວຍຕົນເອງ, ແຕ່ເປັນຊີວິດທີ່ພະເຢຊູຄຣິດເຈົ້າມອບໃຫ້. ຢູ່ໃນຂໍ້ທີ 17 ຂໍ້ ຜູ້ນັ້ນກໍເປັນຄົນທີ່ວ່າຖືກຊົງສ້າງຂຶ້ນໃໝ່. ຊີວິດເກົ່າເຮົາ, ຊີວິດທີ່ວ່າຕິດລົບ, ຊີວິດທີ່ວ່າບໍ່ດີຊະ, ພະເຈົ້າສາມາດສ້າງເຮົາຂຶ້ນໃໝ່ໄດ້ ພີ່ນ້ອງເນາະ, ສາມາດເຕີມເຕັມສິ່ງທີ່ວ່າເຮົາຂາດເຂີນ, ສາມາດເຕີມຊ່ອງວ່າງໃນຊີວິດທີ່ເຮົາຂາດຢູ່ນັ້ນເນາະ, ຂາດຢູ່ນັ້ນ. ພະເຈົ້າຈະມາເຕີມເຕັມສິ່ງທີ່ເຮົາຂາດຫາຍຢູ່. ເພາະວ່າຫຍັງ? ເປັນຊີວິດໃໝ່ທີ່ພະເຈົ້າສ້າງຂຶ້ນໃຫ້ເຮົາ, ເປັນການອັດສະຈັນ, ເພາະວ່າມະນຸດບໍ່ສາມາດສ້າງຕົວເອງຂຶ້ນໄດ້ ພີ່ນ້ອງເນາະ. ມະນຸດບໍ່ສາມາດສ້າງຕົວເອງໃຫ້ເປັນຄົນໃໝ່ໄດ້, ສ້າງຕົວເອງໃຫ້ເປັນຄົນໃໝ່ໄດ້. ເພາະວ່າບາງຄົນເປັນຄົນບໍ່ດີແລ້ວ ຍາກທີ່ຈະປ່ຽນແປງເນາະ, ຍາກທີ່ຈະປ່ຽນແປງ ກໍຍັງເປັນຄົນທີ່ບໍ່ດີຢູ່. ເພາະວ່າຫຍັງ? ເປັນຊີວິດເກົ່າເນາະ, ຊີວິດເກົ່າ. ດັ່ງນັ້ນ ຫຼາຍຄົນພະຍາຍາມເຮັດດີ, ເພິ່ງພາການຊ່ວຍເຫຼືອສັງຄົມບໍ, ການເຮັດການກຸສົນບໍ, ເພິ່ງພາທາງສິນທຳ, ເພິ່ງພາສາສະໜາ, ເພິ່ງພາເງິນຄຳທີ່ມັນໃຊ້ພັດທະນາຕົນເອງໃຫ້ດີຂຶ້ນ. ແຕ່ສິ່ງເຫຼົ່ານີ້ເປັນຂອງຊົ່ວຄາວເນາະ, ເປັນຂອງຊົ່ວຄາວ, ຊຶ່ງມັນຈະບໍ່ສາມາດເຮັດໃຫ້ຊ່ວຍເຫຼືອຄົນເຫຼົ່ານັ້ນໃຫ້ລອດພົ້ນໄດ້. ເພາະວ່າເປັນຫຍັງຈຶ່ງເປັນແນວນັ້ນ? ເພາະວ່າຊີວິດນັ້ນມີບາບກຳເນາະ, ເມື່ອບໍ່ມີພະເຢຊູຄຣິດເຈົ້າ ມີບາບກຳ. ເມື່ອມີບາບກຳແລ້ວ ມີຫຍັງຈະເຂົ້າມາໃນຊີວິດ? ການສາບແຊ່ງ, ການສາບແຊ່ງເນາະ, ຫາຍະນະທີ່ມານຊາຕານ ມັນຈະນຳເຂົ້າມາໃນຊີວິດຂອງເຮົາ. ເມື່ອຄົນນັ້ນມີບາບກຳແລ້ວ ກໍຕ້ອງໄດ້ຮັບການລົງໂທດເດ້ພີ່ນ້ອງເນາະ. ເພາະວ່າຫຍັງ? ເພາະວ່າຄ່າຈ້າງຂອງຜູ້ຜິດບາບນັ້ນກໍຄືຄວາມຕາຍເນາະ, ຄືຄວາມຕາຍ. ດັ່ງນັ້ນ ຊີວິດໃໝ່ຂອງເຮົານີ້ຈະໄດ້ຮັບເມື່ອເຮົາໄດ້ວາງໃຈໃນພະເຢຊູເຈົ້າ ແລະ ອະນຸຍາດໃຫ້ພະອົງນັ້ນເຂົ້າມາແບກເອົາບາບກຳ, ຊຳລະບາບກຳຂອງເຮົາອອກໄປຈາກຊີວິດຂອງເຮົາ. ເມື່ອເຮົາໄດ້ຮັບການຊຳລະບາບກຳແລ້ວ, ເຮົາເປັນຊີວິດທີ່ວ່າບໍລິສຸດ, ເປັນຜູ້ຊອບທຳ, ເຮົາກັບຄືນດີກັນກັບອົງພະຜູ້ເປັນເຈົ້າ ພີ່ນ້ອງ. ຕໍ່ມາປະການທີສາມ ເປັນຊີວິດທີ່ບໍ່ເປັນຄືເກົ່າເນາະ, ເປັນຊີວິດທີ່ບໍ່ເປັນຄືເກົ່າ, ໄດ້ຮັບການປ່ຽນແປງໃນພະເຢຊູຄຣິດເຈົ້າ. ຊີວິດອົງພະເຢຊູຄຣິດເຈົ້າຈະສ້າງຂຶ້ນມາໃໝ່ ພີ່ນ້ອງ. ບໍ່ພຽງແຕ່ດຳລົງຢູ່ໃນພະຄຣິດເທົ່ານັ້ນ, ພະອົງຈະໃຫ້ພວກເຮົານີ້ປ່ຽນແປງເປັນຄົນໃໝ່ເລີຍເນາະ. ບໍ່ພຽງແຕ່ປ່ຽນແປງພາຍໃນຮ່າງກາຍທີ່ເຮົາໄດ້ຮັບສະຫງ່າລາສີຂອງພະຜູ້ເປັນເຈົ້າ, ແຕ່ທາງດ້ານສຸຂະພາບພ້ອມເນາະ. ທາງດ້ານການເປັນຢູ່ ພະເຢຊູຄຣິດເຈົ້າສາມາດປ່ຽນແປງໄດ້. ເພາະວ່າຫຍັງ? ເພາະບາບກຳຂອງເຮົາຖືກລົບລ້າງ ໃນຂໍ້ທີ 17 ລ້າງ ຖືກລົບລ້າງແລ້ວ ເມື່ອເຮົາຢູ່ໃນພະເຢຊູຄຣິດເຈົ້າ ຖືກລົບລ້າງແລ້ວ ລ່ວງໄປ ຫາຍໄປເນາະ ຖານະເກົ່ານະ ອັນໃດສິ່ງທີ່ບໍ່ດີ ອັນໃດທີ່ເປັນບາບເປັນກຳ ອັນໃດທີ່ເປັນການສາບແຊ່ງ ຖືກລົບລ້າງອອກໄປຈາກຊີວິດ. ເພື່ອຫຍັງ? ເພື່ອຊີວິດຈະເປັນຊີວິດທີ່ບໍລິສຸດ ເພື່ອເຮົາຈະສາມາດໄປສະຫວັນໄດ້ ເພື່ອເຮົາຈະໄດ້ຮັບພະພອນ ພີ່ນ້ອງ ເພາະວ່າພະເຢຊູຄຣິດເຈົ້າໄດ້ມາຢູ່ໃນໂຢຮັນບົດທີ 10 ຂໍ້ທີ 10 ຂໍ້ນະ ໄດ້ມາເພື່ອເຮົາຈະໄດ້ຊີວິດ. ອັນນີ້ແມ່ນພະພອນອັນທີໜຶ່ງລະ ໄດ້ຮັບຊີວິດ ໝາຍຄວາມວ່າໄດ້ຮັບຄວາມລອດພົ້ນເນາະ ໝາຍຄວາມວ່າຈາກໂລກນີ້ໄປເຮົາໄປສະຫວັນ ແລະ ໄດ້ຮັບຊີວິດຢ່າງຄົບບໍລິບູນ. ອັນນີ້ແມ່ນພະພອນອັນທີສອງລະ ໝາຍຄວາມວ່າໃນຂະນະທີ່ວ່າດຳລົງຊີວິດຢູ່ໃນໂລກນີ້ນະ ພະເຈົ້າຈະອວຍພອນທາງດ້ານຮ່າງກາຍ ພະເຈົ້າຈະອວຍພອນທາງດ້ານຈິດໃຈ ແລະ ກໍຈິດວິນຍານຂອງພວກເຮົາເນາະ ໃຫ້ມີຊີວິດທີ່ຄົບບໍລິບູນ. ການປິ່ນປົວຮັກສາ ການຢຽວຢາຮັກສາ ການແກ້ໄຂບັນຫາ ເປັນສ່ວນໜຶ່ງຂອງຊີວິດທີ່ຄົບບໍລິບູນ ທີ່ວ່າພະເຢຊູເຈົ້າສັນຍາໄວ້ເນາະ ສັນຍາໄວ້. ຄວາມຄິດເກົ່າຂອງພວກເຮົານີ້ກໍຈະຖືກລົບລ້າງ ເມື່ອຖານະເກົ່າຂອງເຮົານະລ່ວງໄປແລ້ວ ຫຼື ຫາຍໄປແລ້ວ ເມື່ອເຮົາຢູ່ໃນພະເຢຊູເຈົ້າ ຄວາມຄິດເກົ່າກໍຈະຖືກລົບລ້າງເນາະ. ໃນໂລມບົດທີ 12 ຂໍ້ທີ 2 ກ່າວໄວ້ ຢ່າດຳເນີນຊີວິດເໝືອນຢ່າງຊາວໂລກນີ້, ແຕ່ຈົ່ງຮັບການຊົງປ່ຽນແປງຈິດໃຈຂອງພວກເຈົ້າໃໝ່, ແລ້ວອຸປະນິໄສຂອງພວກເຈົ້າຈຶ່ງຈະປ່ຽນໃໝ່, ເພື່ອພວກເຈົ້າຈະຮູ້ວ່ານ້ຳພະໄທຂອງພະເຈົ້າ ຄືວ່າຮູ້ວ່າອັນໃດດີ, ອັນໃດເປັນທີ່ພໍພະໄທ ແລະ ອັນໃດດີທີ່ສຸດເນາະ. ອັນທີ່ວ່ານ້ຳພະໄທຂອງພະເຈົ້ານີ້ນະ ເຮົາຈະຮູ້ວ່າອັນໃດເປັນນ້ຳພະໄທພະເຈົ້າເນາະ, ເຮົາຈະຮູ້ວ່າອັນໃດເປັນອັນທີ່ດີ, ອັນໃດເປັນທີ່ພໍພະໄທ ແລະ ອັນໃດດີທີ່ສຸດ ພີ່ນ້ອງ. ເມື່ອເຮົາຢູ່ໃນພະເຢຊູເຈົ້າໄດ້ຮັບການປ່ຽນແປງໃໝ່, ເພາະວ່າອັນທີ່ດີທີ່ສຸດພະຜູ້ເປັນເຈົ້ານີ້ຈັດໄວ້ໂລກນີ້ແລ້ວ ພີ່ນ້ອງ, ຈັດໄວ້ໃນໂລກນີ້ແລ້ວ, ຕ່າງແຕ່ວ່າເຮົາເບິ່ງບໍ່ເຫັນ, ເພາະວ່າມັນຢູ່ໃນໂລກວິນຍານເນາະ. ໃນໂລກວິນຍານ, ໃນໂລກນີ້ມີສົງຄາມຝ່າຍວິນຍານເດ້ ພີ່ນ້ອງ. ດັ່ງນັ້ນເຮົາມີການພາວະນາອະທິຖານ, ມີການຕໍ່ສູ້ຝ່າຍວິນຍານເນາະ ພີ່ນ້ອງ. ຍັງຈື່ໃນພະຄຳດານີເອນໄດ້ເນາະ, ທີ່ວ່າດານີເອນຖືສິນອົດອາຫານ 21 ວັນ. ເພື່ອຫຍັງ? ເພື່ອຮັບຄຳຕອບທີ່ມາຈາກພະເຈົ້າເນາະ. ອັນນັ້ນເປັນການຕໍ່ສູ້ຂອງດານີເອນຝ່າຍວິນຍານ. ພະເຈົ້າຕອບດານີເອນເນາະ, ສົ່ງເທວະດາຂອງພະເຈົ້າມາເນາະ, ກາບຣີເອນ ແລະ ມີຄາເອນມາ, ມາຈະນຳຄຳຕອບມາ, ແຕ່ຖືກຜີປີສາດທີ່ປົກຄອງຢູ່ເຂດເປີເຊຍເນາະ, ເພາະວ່າເຂົາເຈົ້າບໍ່ໄດ້ເຊື່ອໃນພະເຢຊູເຈົ້າເນາະ. ຜູ້ໃດທີ່ບໍ່ໄດ້ເຊື່ອໃນພະເຢຊູເຈົ້າ, ມັນຈະມີມານ, ມັນຈະມີສິ່ງຊົ່ວຮ້າຍໜູນຫຼັງເນາະ, ປົກຄອງ. ດັ່ງນັ້ນຢູ່ເຂດເປີເຊຍ, ຜີຕົວນັ້ນທີ່ວ່າປົກຄອງ ຄຸ້ມຄອງຢູ່, ອັນນີ້ມັນຢູ່ໃນໂລກວິນຍານ, ຂຶ້ນໄປຕໍ່ສູ້ກັບເທວະດາຂອງພະເຈົ້າ ພີ່ນ້ອງ. ດັ່ງນັ້ນ ດານີເອນຈຶ່ງໃຊ້ເວລາ 21 ວັນ ຈຶ່ງໄດ້ຮັບຄຳຕອບເນາະ, ຈຶ່ງໄດ້ຮັບຄຳຕອບ. ທັງທີ່ພະເຢຊູຄຣິດເຈົ້າໄດ້ຍິນຄຳຕອບເພິ່ນຕັ້ງແຕ່ມື້ທຳອິດທີ່ວ່າເພິ່ນຄຸກເຂົ່າລົງອະທິຖານ. ໝາຍຄວາມວ່າໃນໂລກນີ້ ພະເຈົ້າຂອງເຮົານະ ພີ່ນ້ອງ ມີໄຊຊະນະແລ້ວ. ເວລາທີ່ພະເຢຊູຄຣິດເຈົ້າໄດ້ຊົງຖືກຂຶງໄວ້ທີ່ໄມ້ກາງແຂນ, ພະອົງບອກວ່າສຳເລັດແລ້ວເນາະ, ໃນໂຢຮັນບົດທີ 19 ຂໍ້ 30 ສຳເລັດແລ້ວ ແລະ ພະອົງນັ້ນກໍປະທານໄຊຊະນະໃຫ້ແກ່ພວກເຮົາ. ແລະ ປະຕູແຫ່ງໄຊຊະນະນະ, ປະຕູແຫ່ງພອນນີ້ຢູ່ໃນໂລກນີ້, ແຕ່ຜູ້ທີ່ຈະຮັບໄດ້ ປະຕູນັ້ນຈະເປີດອອກສຳລັບຜູ້ທີ່ວ່າຖືກສ້າງຂຶ້ນໃໝ່ເທົ່ານັ້ນເນາະ, ຜູ້ທີ່ມີຄວາມເຊື່ອໃນພະອົງເທົ່ານັ້ນ, ຜູ້ທີ່ວ່າເປັນລູກຂອງພະເຈົ້າທີ່ແທ້ຈິງເທົ່ານັ້ນ. ບໍ່ແມ່ນເປີດໃຫ້ຄຣິສຕານ ຄຣິສຕົວ ຄຣິສຕົ້ມ ຄຣິສ ອັນນາ ທີ່ບໍ່ດີທັງຫຼາຍ ທີ່ວ່າເຂົ້າມາໃນໂບດ ມາຫຼອກລວງ ມາເປັນຄູສອນປອມ ມາຫຼອກລວງ ມາຕົ້ມກັນ ມາຕົວະກັນເນາະ. ແຕ່ຕ້ອງເປັນຄຣິສຕຽນທີ່ແທ້ຈິງ ທີ່ວ່າອຸທິດຖວາຍຕົນເອງໃຫ້ກັບອົງພະຜູ້ເປັນເຈົ້າ, ເພາະວ່າອັນໃດດີທີ່ສຸດນັ້ນ ພະເຈົ້າຈັດຕຽມໄວ້ໃຫ້ແກ່ພວກເຮົາແລ້ວ ພີ່ນ້ອງ, ຕ່າງແຕ່ເຮົາຈະໄປເຖິງບໍ່ເທົ່ານັ້ນເນາະ. ດັ່ງນັ້ນ ເຮົາຈະມີການພາວະນາອະທິຖານເນາະ, ມີການອຸທິດຕົນເອງ, ມີຄວາມເຊື່ອໃນພະເຈົ້າ, ປະຕູນັ້ນຈຶ່ງເປີດອອກສູ່ພວກເຮົາທັງຫຼາຍເນາະ. ດັ່ງນັ້ນ ການຄາດຫວັງລ້າໆ ຫຼືວ່າໃຝ່ຝັນລ້າໆນີ້ ຈະບໍ່ປ່ຽນແປງຫຍັງສ່ວນຫຼາຍເນາະ, ຈະບໍ່ປ່ຽນແປງຫຍັງ. ມັນຕ້ອງເລີ່ມຈາກພາຍໃນສູ່ພາຍນອກ ພີ່ນ້ອງ, ເລີ່ມຈາກພາຍໃນສູ່ພາຍນອກ, ເລີ່ມຈາກຊີວິດໃນອົງພະເຢຊູຄຣິດເຈົ້າ, ເລີ່ມຈາກແນວຄິດຈິດໃຈຕ້ອງໄດ້ຮັບການປ່ຽນແປງໃໝ່. ເມື່ອແນວຄິດຈິດໃຈປ່ຽນແປງແລ້ວ, ນິໄສເຮົາກໍຈະປ່ຽນຕາມເນາະ. ເມື່ອນິໄສປ່ຽນແລ້ວ, ການກະທຳຂອງເຮົາກໍຈະປ່ຽນ, ການກະທຳເຮົາກໍຈະປ່ຽນ. ການກະທຳກໍຈະປ່ຽນ ພີ່ນ້ອງ. ຕ້ອງປ່ຽນຄວາມຄິດຕົວເອງທຳອິດນະ ໃຫ້ພະເຈົ້າປ່ຽນແປງຄວາມຄິດເຮົາເນາະ ປ່ຽນແປງຄວາມຄິດເຮົາ ແລະ ນິໄສເຮົາກໍຈະປ່ຽນ. ເຄີຍເປັນຄົນໃຈຮ້າຍບໍ? ຄັນຄົນເຄີຍເປັນຄົນທີ່ວ່າຄິດຮ້າຍຊະ ໃຈຂອງຄົນນັ້ນກໍຈະໃຈຮ້າຍເດ້. ເມື່ອໃຈຮ້າຍແລ້ວ ນິໄສກໍຈະຮ້າຍ. ເມື່ອນິໄສຮ້າຍແລ້ວ ມັນຈະສະແດງອອກມາເປັນການກະທຳ ແລະ ສະແດງອອກມາໃນສິ່ງທີ່ຮ້າຍໆເນາະ ໃນສິ່ງທີ່ຮ້າຍ ເຮັດໃນສິ່ງທີ່ບໍ່ດີ. ດັ່ງນັ້ນ ອັນທຳອິດ ຊີວິດຂອງຄຣິສຕຽນຕ້ອງໄດ້ປ່ຽນແປງໂດຍການກະທຳກ່ອນ ພີ່ນ້ອງ ການກະທຳກ່ອນ. ຄວາມຄິດ ນິໄສ ສູ່ການກະທຳເນາະ ສູ່ການກະທຳ. ເພາະວ່າຫຍັງ? ອັນນີ້ເປັນວິທີການຂອງພະເຈົ້າ ວິທີການຂອງພະເຈົ້າ. ຕົວຢ່າງຊະ ຢາກຈະຫຸ່ນດີ ຢາກຈະຫຸ່ນງາມ ພັດກິນບຸບເຟຕະຫຼອດເວລານີ້ ພີ່ນ້ອງ ກໍບໍ່ໄດ້ເນາະ ເພາະວ່າຫ້າມຄວາມຄິດຕົວເອງບໍ່ໄດ້. ຄວາມຄິດມັນຢາກ ຢາກກິນເດ້ແບບນີ້ນະເນາະ ບໍ່ໄດ້. ຢາກຈະຮຽນໜັງສືເກັ່ງໆຊະ ນອນຄິດວ່າຢາກຮຽນໜັງສືເກັ່ງໆເດ້ ແຕ່ບໍ່ອ່ານໜັງສືຈັກເທື່ອ ພີ່ນ້ອງ ແຕ່ບໍ່ອ່ານປຶ້ມບົດຮຽນຈັກເທື່ອ ພີ່ນ້ອງ ກໍຮຽນບໍ່ເກັ່ງເດ້ເນາະ. ຢາກຈະມີວຽກເຮັດງານທຳທີ່ດີເດ້ ພັດຂີ້ຄ້ານ ນອນຕື່ນສວຍ ບໍ່ໄປຊອກຫາວຽກເຮັດງານທຳຈັກເທື່ອ ຈະເປັນບໍ່ ພີ່ນ້ອງ? ຈະໄດ້ຮັບບໍ່? ບໍ່ໄດ້ຮັບ. ເພາະວ່າພະເຈົ້າຢາກໃຫ້ເຮົານີ້ມີສ່ວນເນາະ ພະເຈົ້າຈັດຕຽມໄວ້ແລ້ວ ສິ່ງດີໆນະເນາະ ພະຄຳຂອງພະເຈົ້າໄດ້ບອກເຮົາແລ້ວ. ເບິ່ງແມ່ນກາຍເປັນສິ່ງດີໆທັງນັ້ນເນາະ ແລ້ວກໍທຸກຢ່າງທີ່ວ່າສິ່ງທີ່ດີທີ່ສຸດ ແລ້ວກໍຊີວິດທີ່ຄົບບໍລິບູນ ຕາມໂຍຮັນບົດທີ 10 ຂໍ້ທີ 10 ຫັ້ນນະ ພະເຈົ້າຈັດຕຽມໄວ້ແລ້ວ. ຕ່າງແຕ່ວ່າເຮົາຈະຕ້ອງໄປເຖິງທີ່ນັ້ນ ພີ່ນ້ອງ ໄປເຖິງທີ່ນັ້ນ ແມ່ນອາໄສຄວາມເຊື່ອ ອາໄສສິ່ງທີ່ວ່າພະເຈົ້ານັ້ນປະທານໃຫ້ແກ່ພວກເຮົາ ພີ່ນ້ອງ. ເຮົາຈະຕ້ອງໄດ້ໄປ ກໍຄືເວົ້າງ່າຍໆ ພີ່ນ້ອງຍັງຈື່ເລື່ອງລາວຂອງຊົນຊາດອິດສະຣາເອນໄດ້ເນາະ? ຊົນຊາດອິດສະຣາເອນທີ່ວ່າໄດ້ຖືກນຳພາອອກມາຈາກເອຢິບເນາະ ໂມເຊນຳພາອອກຈາກເອຢິບ ດິນແດນພັນທະສັນຍາຂອງພະເຈົ້າຈັດຕຽມໄວ້ແລ້ວເດ້ເນາະ ຄືດິນແດນການາອານ ພະເຈົ້າສັນຍາໄວ້ຕັ້ງແຕ່ສະໄໝອັບຣາຮາມເນາະ ສັນຍາດິນແດນຕອນນີ້ເດີ ເຮົາມອບໃຫ້ແກ່ເຈົ້າ. ແຕ່ວ່າຊົນຊາດອິດສະຣາເອນຈະຕ້ອງຫຍັງ ພີ່ນ້ອງ? ຕ້ອງຂ້າມທະເລແດງເນາະ ຕ້ອງຍ່າງຜ່ານທະເລແດງ. ທະເລແດງນັ້ນປຽບເໝືອນສິ່ງຂອງຢູ່ໃນໂລກນີ້ທີ່ມັນຈະມາກະທົບຄວາມເຊື່ອຂອງເຮົາ ພີ່ນ້ອງ. ຢູ່ທະເລແດງ ຂ້າພະເຈົ້າໄປຄົ້ນຄວ້າເບິ່ງ ມີຮອດປາສະຫຼາມ ພີ່ນ້ອງ. 2 ປີກ່ອນ ນັກທ່ອງທ່ຽວຊາວຣັດເຊຍເສຍຊີວິດ ຖືກປາສະຫຼາມກັດເນາະ. ຜູ້ໃດໄປເຫັນວິດີໂອເນາະ ມັນຄາບໂຕແລ້ວໂຍນຂຶ້ນ ແລ້ວກໍຄາບອີກ. ໂອ້ ເປັນວິດີໂອທີ່ວ່າມີຄົນຖ່າຍໄດ້ຢູ່ໄກໆເນາະ ແລ້ວກໍເສຍຊີວິດເນາະ. ມີຮອດປາສະຫຼາມສົມພໍແຫຼະ. ເປັນຫຍັງອິດສະຣາເອນທີ່ກ່ອນຈະຂ້າມທະເລແດງນະ ເຂົາຄືຢ້ານເນາະ? ຢ້ານທາງ ບໍ່ຢ້ານການເປັນທາດຂອງເອຢິບ ແຕ່ຢ້ານຕາຍນະ. ເວລາທີ່ເຂົາຄິດວ່າເຂົາຈະໄດ້ລອຍຂ້າມນະ ມັນມີປາສະຫຼາມຫຼາຍໂຕ ພີ່ນ້ອງ ປາສະຫຼາມໂຕໃຫຍ່ຈະມາກັດກິນເຂົານະ ເຂົາຢ້ານເນາະ. ເຮັດໃຫ້ຄວາມເຊື່ອຫຼຸດຜ່ອນລົງ ແຕ່ວ່າພະເຈົ້າຈັດຕຽມສິ່ງທີ່ດີກວ່ານັ້ນເນາະ. ຄືມີຄົນຈຳນວນໜຶ່ງທີ່ຍັງມີຄວາມເຊື່ອໃນພະເຈົ້າ ຄືພະເຈົ້າແຍກທະເລແດງອອກ. ອັນນີ້ແມ່ນການອັດສະຈັນເນາະ. ໃນໂລກນີ້ເບິ່ງຄືວ່າມືດແປດດ້ານ, ໃນໂລກນີ້ເບິ່ງຄືວ່າບໍ່ມີທາງອອກ, ໃນໂລກນີ້ມືດແປດດ້ານແທ້ບໍ່ ບໍ່ມີທາງອອກແທ້ບໍ່ ແທ້ໃດເນາະ ແທ້ໃດ. ແຕ່ວ່າພະເຈົ້າເປັນພະເຈົ້າແຫ່ງການອັດສະຈັນເນາະ. ສິ່ງທີ່ອັດສະຈັນນີ້ກໍຄືວ່າມັນເໜືອຄວາມຄິດທີ່ຈະຄິດໄດ້, ເໜືອກຳລັງ, ເໜືອປັນຍາຂອງມະນຸດເນາະ, ການອັດສະຈັນທີ່ພະເຈົ້າສຳແດງນັ້ນນະ. ແລ້ວພະອົງເຮັດໃຫ້ແຍກທະເລແດງອອກ ຄືວ່າພະເຈົ້າສາມາດເຮັດການອັດສະຈັນໃນຊີວິດຂອງເຮົາໄດ້ ພີ່ນ້ອງ, ໃນຊີວິດຂອງເຮົາໄດ້. ສຳແດງການອັດສະຈັນໃນຊີວິດຂອງເຮົາໄດ້ ພີ່ນ້ອງ, ເກີນທີ່ພວກເຮົາຄາດໝາຍ ຫຼື ຄິດໄດ້. ອັນນີ້ແມ່ນນ້ຳພະໄທພະເຈົ້າເນາະ. ເມື່ອເຮົາມີຄວາມເຊື່ອ ແລະ ອິດສະຣາເອນກໍຍ່າງຂ້າມທະເລແດງ, ເຂົາຕ້ອງໄປຜ່ານຫຍັງ? ຖິ່ນທຸລະກັນດານອີກ ພີ່ນ້ອງ, ເປັນການທົດສອບຄວາມເຊື່ອເຂົາອີກເນາະ. ຜູ້ທີ່ມີຄວາມເຊື່ອເຂັ້ມແຂງນັ້ນ ເຂົາກໍລອດພົ້ນ. ຄົນເຫຼົ່ານັ້ນເຊື່ອໃນພະເຈົ້າບໍ່? ເຂົາເຊື່ອໃນພະເຈົ້າ ໃນຕອນນັ້ນ ອິດສະຣາເອນທັງຫຼາຍລ້ານຄົນຫັ້ນນະ, ແຕ່ວ່າຄວາມເຊື່ອຂອງເຂົາບໍ່ໄປເຖິງໄຊຊະນະ. ບາງຄົນກໍບໍ່ໄປເຖິງໄຊຊະນະ ຈຶ່ງບໍ່ໄດ້ລອດພົ້ນ, ຈຶ່ງບໍ່ໄດ້ເຂົ້າສູ່ດິນແດນແຫ່ງພັນທະສັນຍາ. ແຕ່ພວກທີ່ວ່າມີຄວາມເຊື່ອທີ່ວ່າໝັ້ນຄົງໃນພະເຈົ້າ ໄປເຖິງດິນແດນແຫ່ງພັນທະສັນຍາ ພີ່ນ້ອງ, ກໍຄືພະພອນພະເຈົ້າຈັດຕຽມໃຫ້ແກ່ພີ່ນ້ອງທຸກຄົນໃນທີ່ນີ້ເນາະ ເປັນທີ່ຮຽບຮ້ອຍແລ້ວ. ເປັນທີ່ຮຽບຮ້ອຍແລ້ວ. ຕ່າງແຕ່ເຮົາຈະໄປເຖິງໄດ້ແນວໃດ? ອັນນັ້ນແມ່ນເຮົາຕ້ອງໄດ້ ພາກສ່ວນຂອງເຮົາຕ້ອງໄດ້ປະຕິບັດເນາະ, ຕ້ອງມີຄວາມເຊື່ອ, ຕ້ອງໄວ້ວາງໃຈໃນພະເຈົ້າ, ຕ້ອງສະແຫວງຫາລັກສະນະຈັກ ແລະ ຄວາມຊອບທຳຂອງພະເຈົ້າ, ຕ້ອງເຊື່ອໃນພະເຢຊູຄຣິດເຈົ້າ ພີ່ນ້ອງ, ຕ້ອງຮັບການປ່ຽນແປງໃນຊີວິດໃໝ່. ເພາະວ່າຫຍັງ? ພະອົງປາດຖະໜາໃຫ້ພວກເຮົາມີຊີວິດ ເພາະວ່າພະອົງ ໄດ້ເອົາຄວາມຊອບທຳມາແທນທີ່ເນາະ, ໄດ້ເອົາຄວາມຊອບທຳນີ້ນະ ມາແທນສິ່ງທີ່ເປັນຄວາມອະທຳໃນຊີວິດຂອງພວກເຮົາ. ເພາະວ່າໃນຂໍ້ 17 ເບິ່ງແມ້ ທຸກສິ່ງກາຍເປັນສິ່ງໃໝ່ໆທັງນັ້ນ. ແລ້ວທຸກສິ່ງກາຍເປັນສິ່ງໃໝ່ໆທັງນັ້ນ. ໝາຍຄວາມວ່າຈັ່ງໃດກາຍເປັນສິ່ງໃໝ່ໆທັງນັ້ນ? ໝາຍຄວາມວ່າມີຊີວິດໃໝ່, ມີສິ່ງໃໝ່ເຂົ້າມາໃນຊີວິດໃໝ່ທຸກດ້ານເນາະ, ບໍ່ແມ່ນໃໝ່ແຕ່ຢ່າງດຽວ, ໃໝ່ທຸກດ້ານເລີຍພີ່ນ້ອງ. ອັນໃດເກົ່າທີ່ບໍ່ດີນະ ພະເຈົ້າຈະລຶບລ້າງໄປ, ຈະກຳຈັດອອກໄປ, ພະເຈົ້າຈະເພີ່ມຄວາມບໍລິບູນໃຫ້ແກ່ພວກເຮົາ ຄືໂຢຮັນບົດທີ 10 ຂໍ້ທີ 10 ຊີວິດທີ່ຄົບບໍລິບູນ ພະເຈົ້າຈະປະທານໃຫ້, ແຕ່ວ່າເຮົາຕ້ອງມີສ່ວນເນາະ ໃນອົງພະຜູ້ເປັນເຈົ້າເນາະ, ໃນອົງພະຜູ້ເປັນເຈົ້າ ແລ້ວເຮົາຈະໄດ້ຮັບຢ່າງແນ່ນອນ. ບັດນີ້ເຮົາຈະມາເບິ່ງພາກປະຕິບັດ, ເຮົາຄວນປະຕິບັດແນວໃດເນາະ? ບາງຄົນຟັງແຕ່ຄຳພະເຈົ້າ ແຕ່ບໍ່ປະຕິບັດກໍບໍ່ເກີດຜົນ, ໃນເພາະຄວາມເຊື່ອທີ່ບໍ່ມີການປະຕິບັດນີ້ກໍຕາຍແລ້ວ. ຢາໂກໂບກໍກ່າວໄວ້ເນາະ, ເຮົາຕ້ອງມີຄວາມເຊື່ອ ແລ້ວກໍມີການປະຕິບັດພ້ອມ, ຕ້ອງມີສ່ວນຂອງເຮົາ. ເຮົາຕ້ອງມີສ່ວນ ຄືຟີລິບປອຍບົດທີ 3 ຂໍ້ທີ 12 ເຖິງ 14 ກ່າວໄວ້ຈັ່ງໃດ? ເຮົາມີສ່ວນແນວໃດໃນພາກປະຕິບັດນີ້? ກໍຄືວ່າ ບໍ່ແມ່ນວ່າເຮົາໄດ້ຮັບແລ້ວ ຫຼືວ່າເຖິງທີ່ສຳເລັດແລ້ວ, ແຕ່ພວກເຮົານີ້ກຳລັງບາກບັ່ນມຸ່ງໜ້າໄປ ເພື່ອຈະໄດ້ຮັບເອົາເປັນຂອງຕົນ ເໝືອນດັ່ງພະຄຣິດເຈົ້າ ພະເຢຊູທີ່ໄດ້ຮັບເອົາເຮົາໄວ້ເປັນຂອງພະອົງແລ້ວ. ພີ່ນ້ອງທັງຫຼາຍເອີຍ, ໃຫ້ເຮົາຖືວ່າເຮົາໄດ້ຮັບແລ້ວ. ເຮົາບໍ່ຖືວ່າເຮົາໄດ້ຮັບແລ້ວ, ແຕ່ເຮົາເຮັດຢ່າງໜຶ່ງ ຄືລືມສິ່ງເຫຼົ່ານີ້ທີ່ຜ່ານພົ້ນໄປແລ້ວເສຍ ແລະ ໂນ້ມຕົວອອກໄປຫາສິ່ງທັງຫຼາຍທີ່ຢູ່ເບື້ອງໜ້າ. ເຮົາກຳລັງບາກບັ່ນມຸ່ງໜ້າໄປສູ່ຫຼັກໄຊ ເພື່ອເຮົາຈະໄດ້ຮັບລາງວັນຄືຊີວິດ ຊຶ່ງພະເຈົ້າໄດ້ຊົງເອີ້ນເອົາໃນພະຄຣິດເຈົ້າເຢຊູໃຫ້ເຮົາຮັບຢູ່ເບື້ອງເທິງ. ເຮົາ ພີ່ນ້ອງ ກຳລັງບາກບັ່ນມຸ່ງໜ້າໄປສູ່ຫຼັກໄຊ ກໍຄືໃຫ້ພວກເຮົາໄດ້ໂນ້ມຕົວອອກ, ໃນພະຄຳຕອນນີ້ບອກ ໂນ້ມຕົວອອກໄປຫາສິ່ງທັງຫຼາຍທີ່ຢູ່ເບື້ອງໜ້າ. ເປັນຫຍັງພະຜູ້ເປັນເຈົ້າພະຄຳພີຕອນນີ້ຈະບອກໃຫ້ເຮົາໂນ້ມຕົວອອກໄປຫາສິ່ງທັງຫຼາຍທີ່ຢູ່ເບື້ອງໜ້າ? ເພາະວ່າສິ່ງທີ່ດີເນາະ, ອັນໃດເປັນທີ່ພໍພະໄທ, ອັນໃດເປັນສິ່ງທີ່ດີ ແລະ ອັນໃດເປັນສິ່ງທີ່ດີທີ່ສຸດຫັ້ນນະ, ພະເຈົ້າຈັດຕຽມຢູ່ເບື້ອງໜ້າໃຫ້ແກ່ພີ່ນ້ອງແລ້ວ. ຢູ່ເບື້ອງໜ້າໃຫ້ແກ່ພີ່ນ້ອງແລ້ວເນາະ, ຢູ່ເບື້ອງໜ້າໃຫ້ແກ່ພີ່ນ້ອງແລ້ວ, ພະເຈົ້າໄດ້ຈັດຕຽມໄວ້ແລ້ວ. ເພາະວ່າຫຍັງ? ເພາະວ່າພະເຈົ້ານີ້ນະ ຢູ່ເໜືອການເວລາ, ຢູ່ເໜືອອະນາຄົດ. ພະເຈົ້າບໍ່ໄດ້ຖືກຈຳກັດເໝືອນມະນຸດຖືກຈຳກັດນີ້ເດ້. ມື້ໜຶ່ງມີ 24 ຊົ່ວໂມງ, ອາທິດໜຶ່ງມີ 7 ວັນ ແບບນີ້ນະ, ຖືກກຳນົດໄວ້ແລ້ວ. ອັນນີ້ມະນຸດຢູ່ໃຕ້ການເວລາເນາະ, ມີອາຍຸໄຂ, ມີເວລາຈຳກັດ. ແຕ່ພະເຈົ້າຢູ່ເໜືອການເວລາ, ໝາຍຄວາມວ່າພະເຈົ້າສາມາດປ່ຽນແປງອະນາຄົດໄດ້, ພະເຈົ້າສາມາດເພີ່ມອາຍຸໄຂໃຫ້ແກ່ເຮົາໄດ້. ຕົວຢ່າງມະນຸດຖືກກຳນົດວ່າ ຊາຍຄົນນີ້ ຍິງຄົນນີ້ເກີດຂຶ້ນມາແລ້ວ 60 ປີ ລາວຈະຕ້ອງເສຍຊີວິດ, 70 ປີ ລາວຈະຕ້ອງເສຍຊີວິດ ຫຼື 80 ປີ ລາວຈະຕ້ອງເສຍຊີວິດ. ພະເຈົ້າສາມາດປ່ຽນແປງສິ່ງນີ້ໄດ້ເນາະ, ຄືວ່າປ່ຽນແປງອະນາຄົດ ເພີ່ມອາຍຸໄຂໃຫ້ແກ່ຄົນນັ້ນໄດ້, ຈາກ 60 ກາຍເປັນ 70, ຈາກ 70 ກາຍເປັນ 80 ກໍມີ, ຫຼືອາດຈະຈາກເດືອນກາຍເປັນ 2-3 ເດືອນກໍມີ. ພະເຈົ້າສາມາດເຮັດໄດ້ເນາະ, ພະເຈົ້າເພີ່ມໃຫ້ແກ່ຜູ້ທີ່ຮັບໃຊ້ໃນພະຄຳພີກໍມີຫຼາຍເນາະ, ບໍ່ວ່າຈະເປັນກະສັດເຮເຊກິຢາ, ບໍ່ວ່າຈະເປັນອັບຣາຮາມ, ພະເຈົ້າເພີ່ມອາຍຸໄຂໃຫ້ອີກເນາະ. ເພາະວ່າຫຍັງ? ເຮັດຖືກຕ້ອງຕາມນ້ຳພະໄທພະເຈົ້າ. ອັນນີ້ແມ່ນການອັດສະຈັນ, ນີ້ແມ່ນພະພອນຂອງພະເຈົ້າຢູ່ໃນຊີວິດຂອງຜູ້ທີ່ເຊື່ອທັງຫຼາຍເນາະ, ຜູ້ທີ່ເຊື່ອທັງຫຼາຍ. ດັ່ງນັ້ນ ເຮົາຈະເຮັດແບບໃດໃນພາກປະຕິບັດນີ້ ໃນການທີ່ວ່າຕັ້ງເປົ້າໝາຍເນາະ, ໃນການຕັ້ງເປົ້າໝາຍໄວ້, ການທີ່ວ່າເຮົາໂນ້ມຕົວອອກໄປຂ້າງໜ້າ, ໝາຍຄວາມອະນາຄົດ, ອັນນີ້ເປັນການຕັ້ງເປົ້າໝາຍຂອງເຮົາເນາະ, ມອບເປົ້າໝາຍຂອງເຮົານີ້ໃຫ້ກັບພະເຈົ້າ. ຟີລິບປອຍບົດທີ 3 ຂໍ້ທີ 3 ກ່າວໄວ້ວ່າ ໂນ້ມຕົວອອກໄປຫາສິ່ງທັງຫຼາຍທີ່ຢູ່ເບື້ອງໜ້າ, ໝາຍຄວາມວ່າໃຫ້ພະເຈົ້າກຳນົດອະນາຄົດເຮົາ, ເຮົາຈະບໍ່ກຳນົດເອງ. ບາງຢ່າງເຮົາຄິດວ່າດີ ແຕ່ມັນກັບມາທຳຮ້າຍເຮົາກໍມີ. ບາງຢ່າງເຮົາຂໍ ພີ່ນ້ອງ, ເຮົາຄິດວ່າດີສຳລັບເຮົາ ແຕ່ວ່າໃນອະນາຄົດມັນທຳຮ້າຍເຮົາກໍມີ, ມັນຈະນຳພາເຮົາອອກໂບດກໍມີເນາະ, ມັນຈະເຮັດໃຫ້ເຮົານີ້ປະຖິ້ມຄວາມເຊື່ອກໍມີ. ຢູ່ປະເທດໜຶ່ງເນາະ, ມີອາຈານຄົນໜຶ່ງ ແລ້ວກໍມີສະມາຊິກຫຼາຍຄົນຢູ່ໃນໂບດນັ້ນ. ມີສະມາຊິກຜູ້ໜຶ່ງກໍເປັນນັກທຸລະກິດເນາະ, ຄ້າຂາຍງົວຄວາຍນີ້ແຫຼະ, ຄ້າຂາຍງົວຄວາຍນີ້. ແລ້ວລາວກໍພາວະນາອະທິຖານ ມາໂບດຕະຫຼອດເວລາ ໃຫ້ອາຈານອະທິຖານອວຍພອນ. ເພື່ອຫຍັງ? ເພື່ອໃຫ້ມີຢູ່ມີກິນເນາະ, ເພື່ອພະເຈົ້າຈະອວຍພອນທຸລະກິດ. ເພາະວ່າງົວຄວາຍກໍຈ່ອຍແຫ້ງຫຼາຍ, ບໍ່ມີຫຼາຍໂຕເນາະ, ຄືວ່າທຸກຍາກຫຼາຍ. ມາທຸກທິດ ອະທິຖານທັງຊື້ຊີ້ນອາຫານພ້ອມເນາະ, ອຸທິດຕົນເອງຮັບໃຊ້ສຶກສາພະຄຳ. ສຸດທ້າຍພະເຈົ້າອວຍພອນພີ່ນ້ອງ, ອວຍພອນ. ມີງົວຫຼາຍໂຕ, ມີຄວາຍຫຼາຍໂຕ. ບັດແລ້ວລະ ອາຈານຄົນນັ້ນກໍບໍ່ເຫັນລາວມາໂບດດົນແລ້ວເນາະ, ດົນ. ກໍເລີຍສະມາຊິກກໍພາກັນແປກໃຈ, ຢູ່ໃນໂບດກໍມີໜ່ວຍງານຢ້ຽມຢາມ ພາກັນໄປຢາມລາວ, ເປັນຫຍັງເຫັນຜູ້ນີ້ຄືວ່າມາໂບດດົນຫຼາຍເນາະ. ພາກັນໄປຢ້ຽມຢາມ, ສຸດທ້າຍເຫັນລາວ, ລາວເຫັນອາຈານນີ້ພີ່ນ້ອງ ຄົນນີ້, ລາວກໍແລ່ນມາບັກໄວໆ, ແລ່ນມາຂອບໃຈເນາະ, ຂອບໃຈເດີອາຈານ ອະທິຖານເພື່ອຂ້ານ້ອຍ, ພະເຈົ້າອວຍພອນຫຼາຍ ໃຫ້ມີງົວຫຼາຍໂຕ, ມີຄວາຍຫຼາຍໂຕພີ່ນ້ອງ. ຂອບໃຈຫຼາຍໆທີ່ມາຢ້ຽມຢາມ, ຂໍອະທິຖານອວຍພອນແດ່ໃຫ້ມີຫຼາຍຂຶ້ນ. ອາຈານກໍວ່າ ເອົ້າ ຂ້ອຍຄືວ່າເຈົ້າບໍ່ສະບາຍແລ້ວ, ຄືບໍ່ເຫັນມາໂບດດົນ. ສຸດທ້າຍລາວຕອບອາຈານວ່າຈັ່ງໃດ? ບໍ່ມີເວລາໄປໂບດເນາະ, ບໍ່ມີເວລາໄປໂບດ. ເພາະວ່າຫຍັງ? ຄາໄປ ຄາລ້ຽງງົວລ້ຽງຄວາຍເນາະ, ຄາຊອກຫາຫຍ້າຫາອາຫານໃຫ້ງົວກິນເນາະ, ງົວຫຼາຍຮ້ອຍ ຫຼາຍຮ້ອຍໂຕພີ່ນ້ອງ, ຈາກທີ່ວ່າມີສາມສີ່ໂຕນະເນາະ, ກາຍເປັນຫຼາຍຮ້ອຍໂຕ. ວັນນີ້ບໍ່ມີເວລາມາຫາພະເຈົ້າ. ຍ້ອນຫຍັງ? ຍ້ອນວ່າພະເຈົ້າອວຍພອນຫຼາຍ. ອັນນີ້ກໍຖິ້ມໂທດໃຫ້ພະເຈົ້າອີກລະ. ຢາກຈະຮັບພອນອີກ ໃຫ້ເພີ່ມທະວີຂຶ້ນອີກ. ອາຈານນັ້ນລະກໍ ໂອ້ ມີແຕ່ຊິອວຍພອນໃຫ້ພະເຈົ້າເອົາທຸກສິ່ງທຸກຢ່າງໄປນີ້ແຫຼະ ເພື່ອວ່າເຈົ້ານັ້ນຈະກັບມາໂບດເນາະ. ສຸດທ້າຍເປັນແນວໃດ? ສຸດທ້າຍກໍ ເມື່ອບໍ່ມາຫາພະເຈົ້າພີ່ນ້ອງ, ມານມັນກໍເຂົ້າມາເດ້, ມານມັນກໍເຂົ້າມາເອົາ, ການສາບແຊ່ງກໍເຂົ້າມາ. ສຸດທ້າຍທຸກຢ່າງກໍຫາຍໄປ ເທື່ອລະເລັກເທື່ອລະນ້ອຍ, ສຸດທ້າຍກໍກັບມາໂບດອີ່ຫຼີພີ່ນ້ອງ. ອັນນີ້ບາງຢ່າງທີ່ເຮົາຄິດວ່າດີເນາະ, ຄຳອະທິຖານຂອງເຮົາ, ແຕ່ມັນຈະບາງຢ່າງ ພະເຈົ້າຮູ້ອະນາຄົດເດ້ວ່າເຮົາຈະເປັນແນວໃດເນາະ, ພະເຈົ້າຈະບໍ່ໃຫ້ເນາະ, ເພາະວ່າມັນຈະມາທຳຮ້າຍເຮົາ. ບາງສິ່ງນັ້ນອາດຈະນຳເຮົາອອກຈາກໂບດກໍມີເນາະ, ສິ່ງນັ້ນຈະເຮັດໃຫ້ເຮົາປະຖິ້ມຄວາມເຊື່ອກໍມີ. ດັ່ງນັ້ນ ສິ່ງສຳຄັນໃຫ້ແກ່ພວກເຮົາຄືວ່າເຮົາຕ້ອງມອບອະນາຄົດຂອງເຮົານີ້ໃຫ້ກັບພະເຈົ້າ ເປັນຜູ້ກຳນົດໃຫ້ແກ່ເຮົາເນາະ, ເປັນຜູ້ກຳນົດໃຫ້ແກ່ເຮົາ. ແລ້ວເຮົາຈະຕັ້ງເປົ້າໝາຍແນວໃດ? ເມື່ອເຮົາມອບເປົ້າໝາຍຂອງເຮົານີ້ໃຫ້ແກ່ພະເຈົ້າ, ເຮົາຈະຕັ້ງໄວ້ແບບໃດ? ຕັ້ງໄວ້ແບບນີ້ພີ່ນ້ອງ. ໜຶ່ງແມ່ນຊີວິດສ່ວນຕົວເນາະ, ຊີວິດສ່ວນຕົວ ເຮົາຢາກຈະປັບປຸງຊີວິດບໍ່? ປັບປຸງຕົວເອງບໍ່? ຕ້ອງມີຊີວິດທີ່ຖືກຕ້ອງຝ່າຍຈິດວິນຍານ. ເຮົາຕ້ອງຕັ້ງເປົ້າໝາຍໄວ້ໃຫ້ເຮົານີ້ໃກ້ຊິດກັບພະເຈົ້າຫຼາຍຂຶ້ນ, ອ່ານພະຄຳຂອງພະເຈົ້າ, ມານະມັດສະການ, ບໍ່ປະຖິ້ມການນະມັດສະການເນາະ. ອະທິຖານເຂົ້າໃກ້ຊິດສະໜິດພະເຈົ້າ. ອັນນີ້ແມ່ນຊີວິດສ່ວນຕົວເນາະ, ແມ່ນການພັດທະນາຕົນເອງ, ແມ່ນການທີ່ຈະນຳພະພອນມາສູ່ຊີວິດ. ແລະ ຊີວິດຄອບຄົວເດ້ ເປັນແນວໃດ? ຕັ້ງເປົ້າໝາຍໄວ້ວ່າບໍ່ປະຖິ້ມບໍ່ລະເລີຍໃນການເບິ່ງແຍງຄອບຄົວເນາະ, ບໍ່ປະຖິ້ມບໍ່ລະເລີຍໃນການເບິ່ງແຍງຄອບຄົວ, ມີເວລາໃຫ້ຄອບຄົວຫຼາຍຂຶ້ນ, ຊ່ວຍລູກ ຊ່ວຍຄອບຄົວ, ຊ່ວຍພໍ່ແມ່ ໃຫ້ເຂົ້າເຖິງນ້ຳພະໄທຂອງພະເຈົ້າ, ໃຫ້ເຂົ້າເຖິງຄວາມຮັກຂອງພະຜູ້ເປັນເຈົ້າ. ເປົ້າໝາຍກັບຄຣິສຕະຈັກເດ້, ເປົ້າໝາຍກັບຄຣິສຕະຈັກ ຄືໃຫ້ພວກເຮົານີ້ໃກ້ຊິດສະໜິດກັບພະເຈົ້າຫຼາຍຂຶ້ນ ແລ້ວກໍເບິ່ງແຍງພີ່ນ້ອງຜູ້ຮ່ວມເຊື່ອດ້ວຍກັນເນາະ, ແບ່ງເບົາພາລະໜັກຊຶ່ງກັນແລະກັນ, ອະທິຖານເພື່ອກັນແລະກັນ, ໜູນໃຈຊຶ່ງກັນແລະກັນ. ຜູ້ມີຫຼາຍກໍຊ່ວຍຜູ້ມີໜ້ອຍ, ຜູ້ມີແຮງກໍຊ່ວຍຜູ້ອ່ອນແອ. ອັນນີ້ແມ່ນເປົ້າໝາຍຢູ່ໃນຄຣິສຕະຈັກ. ດັ່ງນັ້ນ ພີ່ນ້ອງທີ່ຮັກໃນອົງພະເຢຊູເຈົ້າ, ການກຳນົດ ແລະ ການຕັ້ງເປົ້າໝາຍສຳລັບຊີວິດເນາະ, ສຳລັບປີໃໝ່ ແມ່ນສຳຄັນຫຼາຍສຳລັບຄຣິສຕຽນຜູ້ທີ່ເຊື່ອ. ແລະ ກໍຈະສຳເລັດໄດ້, ເຮົາຕ້ອງເລີ່ມຈາກວັນນີ້, ຈະສຳເລັດໄດ້ຕ້ອງມີພະເຢຊູຄຣິສເຈົ້າມີສ່ວນຮ່ວມນຳເນາະ. ຢ່າສູ່ຕັ້ງເປົ້າໝາຍໄວ້ສຳລັບໂລກນີ້ເທົ່ານັ້ນເນາະ, ເພາະວ່າໂລກນີ້ເປັນຂອງຊົ່ວຄາວ, ທຸກຢ່າງມີກຳນົດ, ທຸກຢ່າງມີວັນໝົດອາຍຸ, ທຸກຢ່າງມີອາຍຸໄຂເນາະ, ທຸກຢ່າງສາມາດທີ່ຈະເສື່ອມສູນສະຫຼາຍໄປໄດ້ ພີ່ນ້ອງ. ເຮົາຕ້ອງຕັ້ງເປົ້າໝາຍສູ່ຊີວິດນິລັນດອນພ້ອມເນາະ, ປັກຕາເບິ່ງສິ່ງທີ່ຢູ່ເບື້ອງເທິງຢູ່ ແລະ ພະອົງຈະໃຫ້ພວກເຮົານີ້ສຳເລັດ. ເພາະວ່າຫຍັງ? ພວກເຮົານີ້ກຳລັງບາກບັ່ນມຸ່ງໜ້າໄປສູ່ຫຼັກໄຊ ເພື່ອຈະຮັບເອົາລາງວັນ ຄືຊີວິດເນາະ. ຊີວິດຫຍັງ? ຊີວິດທີ່ບໍລິບູນ, ຊີວິດທີ່ນິລັນດອນ ພີ່ນ້ອງ, ຊຶ່ງພະເຈົ້າໄດ້ຊົງເອີ້ນພວກເຮົາໄວ້ແລ້ວຢູ່ໃນພະເຢຊູຄຣິດເຈົ້າ ທີ່ໃຫ້ພວກເຮົາໄປຮັບຢູ່ເບື້ອງເທິງ. ດັ່ງນັ້ນ ເຊື່ອວ່າພະພອນພະເຈົ້າຈະສຳແດງໃນຊີວິດຂອງພີ່ນ້ອງທຸກຄົນ. ໃນວັນນີ້ພວກເຮົາຈະຮ່ວມໃຈກັນພາວະນາອະທິຖານ. ພະຜູ້ເປັນເຈົ້າຊົງຍິ່ງໃຫຍ່, ໂມທະນາສັນລະເສີນພະເຈົ້າສຳລັບພະຄຳສັກສິດປະທານໃຫ້ພວກເຮົາທັງຫຼາຍໃນວັນໃໝ່, ໃນວັນແຫ່ງການນະມັດສະການ, ໃນວັນອັນສັກສິດ. ພະເຈົ້າຈະນຳພາໃຫ້ພວກລູກໄດ້ເຂົ້າໃຈເຖິງພະທຳຂອງພະອົງ ແລະ ພະຄຳຕອນນີ້ຈະເກີດຜົນໃນຊີວິດຂອງລູກຢ່າງແນ່ນອນ. ຝາກຊີວິດຂອງທຸກຄົນໄວ້ໃນການຊົງນຳພາ ໃຫ້ມີແຕ່ສັນຕິສຸກຢູ່ໃນຊີວິດ. ອະທິຖານມາດ້ວຍຄວາມເຊື່ອໃນພະນາມພະເຢຊູຄຣິດເຈົ້າ. ອາເມນ. ອາເມນ. ຂໍພະເຈົ້າສຳແດງໃນຊີວິດຂອງພວກເຮົາ.